ລົ້ມແລ້ວຢ່າຢ້ານທີ່ຈະລຸກ, ທຸກແລ້ວຢ່າຢ້ານທີ່ຈະຍິ້ມ. ຄວາມເມື່ອຍສອນໃຫ້ເຮົາທົນ, ຄວາມຈົນສອນໃຫ້ເຮົາສູ້. ລົ້ມແລ້ວເລີກຄືຄົນແພ້, ລົ້ມແລ້ວແກ້ຄືຄົນຊະນະ. ມື້ນີ້ກໍໄດ້ມາຮ່ວມລົງລ່ອງເຮືອກັບຄະນະກຸ່ມເສື້ອແດງ ຫຼືວ່າກຸ່ມບ້ານພັດທະນາທີ 1 ເປັນເຮືອປະເພນີເນາະ ເຊິ່ງໃນແຕ່ລະປີກໍຈະໄດ້ລົງມາເປີດໜ້ານ້ຳຕາມຮີດຄອງປະເພນີຂອງຊາວແຂວງສະຫວັນນະເຂດ. ມື້ນີ້ກໍຖືວ່າເປັນໂອກາດດີເນາະ ທີ່ໄດ້ມາຮ່ວມເພິ່ນ.